ທີ່ຫົກກັນເນາະ. ເຈົ້າສາວສູ້ເຂົາເດີ ເຈົ້າສາວເດີ. ສູ້ໄປນຳກັນເດີ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະ ແຕ່ງຕົວງາມອີກແລ້ວເນາະ ຊິພາພີ່ນ້ອງເນາະໄປງານດອງ ຊຶ່ງເປັນງານດອງຂອງຍາດພີ່ນ້ອງນຸ່ນເອງເນາະ. ອາຍຸລຸ້ນລາວຄາວດຽວກັບພໍ່ແມ່ນຸ່ນເລີຍ ຊຶ່ງເຂົາເຈົ້ານະເອົາກັນນະໄດ້ຫຼາຍປີເຕີບເນາະ ມີລູກກະລູກຊາຍອາຍຸ 10 ປາຍປີແລ້ວ ແຕ່ວ່າເພິ່ນກະຍັງບໍ່ໄດ້ແຕ່ງງານເນາະ ເພາະວ່າຕອນນັ້ນກະຄືຍັງບໍ່ມີເງິນກິນດອງ ເພາະວ່າກະກ່ອນທີ່ເຮົາຈະກິນດອງເນາະ ເຮົາກໍຕ້ອງໄດ້ໃຊ້ງົບປະມານເນາະ ໃນການກິນດອງ. ຖ້າບໍ່ມີເງິນກໍຄືເຮົາບໍ່ສາມາດກິນດອງໄດ້ຫັ້ນນະ. ແລ້ວເພິ່ນສອງຄົນກໍຄືໄປທຳງານທີ່ປະເທດໄທນະ ຫຼາຍປີເຕີບເນາະ 7 ປີເນາະ ແລ້ວກໍກັບມາກໍມາສ້າງບ້ານສ້າງຫຍັງເນາະ ແລ້ວກໍມີລູກມີເຕົ້າ ສ້າງຄອບສ້າງຄົວ ຈົນດຽວນີ້ກໍຄືພໍຢູ່ພໍກິນເນາະ. ແລ້ວກໍເພິ່ນກໍຄິດວ່າຢາກກິນດອງ ເພາະວ່າເຮົາຍັງບໍ່ໄດ້ກິນເດ້ເນາະ ກໍເລີຍແບບວ່າມື້ນີ້ກໍຈະເປັນງານດອງຂອງຄົນທີ່ອາຍຸຄ່ອນຂ້າງຢາກຫຼາຍ ແຕ່ວ່າເຈົ້າສາວເຈົ້າບ່າວຊິເປັນແນວໃດເນາະ ນຸ່ນກໍຊິພາພີ່ນ້ອງໄປເບິ່ງຢູ່ງານດອງ ເພາະວ່າງານນີ້ກໍຄືເຮົາບໍ່ມີບັດເຊີນເລີຍ ເພາະວ່າເປັນຍາດພີ່ນ້ອງກັນເບິດເນາະ ຢູ່ບໍລິເວນອ້ອມຂ້າງເຮືອນກັນນັ້ນແຫຼະເນາະ. ມື້ນີ້ກັບມື້ວານນີ້ກໍຄືນຸ່ນໄປຊ່ວຍວຽກເຂົາເຈົ້າໝົດມື້ເນາະ. ມື້ນີ້ກໍຕອນເຊົ້າຫັ້ນນະ ໄປຊ່ວຍຈົນຮອດປະມານ 10 ໂມງເຄິ່ງເນາະ ແລ້ວຫາກໍກັບມາ ມາແປງໂສມໜ້ອຍໜຶ່ງເນາະ. ຂີ້ລ້າຍໂພດກະເນາະ ຄືວ່າແຫຼະ ບາງເທື່ອໄປຈົວະຜູ້ບ່າວຊິໄປຮູ້ເນາະ. ຊິພາພີ່ນ້ອງໄປເບິ່ງງານດອງຢູ່ຊົນນະບົດເນາະ ວ່າເປັນປະມານໃດ. ດຽວຊິພາພີ່ນ້ອງໄປເບິ່ງສາວໆບ່າວໆໃນມື້ງານດອງມື້ນີ້ເນາະ ພີ່ນ້ອງ ໄປກັນເລີຍ. ນີ້ບັນຍາກາດອັນຢູ່ເສັ້ນທາງທີ່ເຮົາຈະໄປງານດອງເນາະ. ປົກກະຕິເລີຍເຂົາເຈົ້າຈະກິນບ່ອນອັນເດີ່ນທະຫານ ແຕ່ວ່າດຽວນີ້ກໍຄືຍ້າຍບ່ອນ ເຂົາເຈົ້າຖົມໃໝ່ເນາະ. ວ່າຖົມເກົ່ານີ້ກໍບໍ່ໄດ້ໄປແລ້ວ ມັນໄກເນາະ. ແລ້ວກໍເຮົາກໍມາແຖວມໍ່ໆ ຢູ່ນີ້ກໍມີງານອີກເນາະ ກໍເຮົາກໍຈະພາກັນໄປ. ເອີຍ ບ່ອນນີ້ ບ່ອນນີ້ ຂີ່ລົດກາຍ ເພາະວ່າອັນເດີ່ນໃໝ່ບໍ່ຄຸ້ນໜ້າເດ້. ແມ່ຂອງນ້ອງແກ້ວກໍມາ ແຕ່ວ່າເຂົາຍ່າງ ເຂົາຂີ່ລົດບໍ່ຈັກ ແຕ່ວ່າລາວຂີ່ລົດຈັກໄປຈອດທາງໜ້າພຸ້ນ. ຢູ່ພີ້ມັນໄກນີ້ ພຸ້ນໄປຈອດທາງນີ້. ເອີ ເຂົາເຈົ້າຍັງຮັບແຂກຢູ່ເລີຍ. ໂອ້ຍ ໜ້າງານ ໜ້າງານມື້ນີ້ງາມ ໜ້າງານງາມ. ນີ້ນະ ຊື່ລາວໆເລີຍ. ມື້ນີ້ນ້ອງສາວເຮົາກໍມາເນາະ ງານທັງສອງ ມີຄຳຕ້ອງໃສ່ໃຫ້ໝົດເນາະ ຄັນມາງານນີ້ຕ້ອງເຕັມທີ່. ບໍ່ມີຄຳແທ້ຕ້ອງໃສ່ຄຳປອມມາເລີຍ. ອັນນີ້ເດ້ ໜ້າງານມື້ນີ້ງາມເດີ ງາມ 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 ໜ້າງານມື້ນີ້ ຜູ້ສາວງາມ. ເຮົາມາງານນີ້ກໍຄືບໍ່ມີບັດເຊີນເນາະ ມີແຕ່ອັນແຂກຖືກເຊີນ ແຂກຖືກເຊີນ. ດ້ວຍຊິຈ້ອຍອຳລາ ເດ້ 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 ເຈົ້າບ່າວເຈົ້າສາວອັນນີ້ເນາະ ຖ່າຍຮູບ. ເດ້ ເຈົ້າບ່າວເຈົ້າສາວຂອງເຮົາ ເດ້ ບໍ່ບັດ ລ້າງດີ ກະລາບັດ ນີ້ເນາະ ອັນນີ້ສາວໆຮັບແຂກ. ອັນນີ້ເປັນຍາດພີ່ນ້ອງຂອງເຮົາ ເດ້ຊະ ຍາດພີ່ນ້ອງຂອງເຮົາເນາະ. ໂອ້ຍ ຢາກກິນພີ່ນ້ອງ ເອີຍ ນີ້ເປົ່າໜ້ອຍດ້ວຍ ຍາດພີ່ນ້ອງຂອງເຮົາໝົດເນາະ. ຖ່າຍແລ້ວດູ ຖ່າຍຄົນບໍ່ ຍາດພີ່ນ້ອງເນາະ ອັນນີ້ຍາດພີ່ນ້ອງຂອງເຮົາ. ຕຽມກັນໄດ້ແຫ່ເຈົ້າບ່າວເຈົ້າສາວແລ້ວ. ເຈົ້າບ່າວ ເຈົ້າບ່າວເຮົາມາແລ້ວ. ເຮົາກຳລັງຊິແຫ່ເຈົ້າບ່າວນະ ເຈົ້າບ່າວ. ແຫ່ເຈົ້າບ່າວ ແຫ່ເຈົ້າບ່າວ. ໂອ້ ເຈົ້າບ່າວເຂົ້າກັນແລ້ວ. ນີ້ແມ່ເຖົ້າລູກນ້ອຍຍ້ອນຍາວເດີ ແມ່ເຖົ້າເດີ ຂໍເປັນລູກເປັນຫຼານ. ນັບນຳກັນ ນັບນຳກັນເດີ ເຈົ້າບ່າວຮ້ອງເພງເຈົ້າສາວ ນັບນຳກັນເນາະ ເຈົ້າບ່າວຈົບເຈົ້າສາວ ໜຶ່ງ ສອງ ສາມ ເຈົ້າບ່າວ ເຈົ້າບ່າວຈົບເຈົ້າສາວ ຈູບປາກ ຈູບປາກ. ສະເໜີນຳກັນເດີເນາະ ເຈົ້າສາວຮ້ອງເພງ ເຈົ້າສາວຫອມແກ້ມເຈົ້າບ່າວ ໜຶ່ງ ສອງ ສາມ. ຂໍສຽງ ຂໍສຽງ. ເຈົ້າສາວສູ້ເຂົາເດີ ເຈົ້າສາວເດີ ໂຊໄປນຳກັນ ໂຊໄປນຳກັນເດີ ຮ້ອງອະໄລກັນ ຮ້ອງກັນເດີ ສະເວເບິ່ງນຳກັນເນາະ.